ບ່າວໄທກະຖາມມາຫຼາຍແລ້ວພີ່ນ້ອງເນາະ ຢ້ານນ້ອງເມື່ອຍແດ່ພີ່ນ້ອງເອີຍ. ບ່າວໄທກະຖາມນ້ອງຕາມ FC ຢາກໃຫ້ຖາມລະພີ່ນ້ອງເນາະ. ນ້ອງນີ້ໂສດ ນີ້ໂສດລ້ານເປີເຊັນເນາະ 100% ເນາະ. ແມ່ນ. ນ້ອງສາວດີ ທັງໂສດ ທັງໂສດ ທັງສົດ ສົດນີ້ລ້ານເປີເຊັນ ໂສດນີ້ 100% ເນາະ. ແມ່ນ. ໂສດ 100% ແຕ່ສົດນີ້ລ້ານເປີເຊັນ ພີ່ນ້ອງເອີຍ. ນ້ອງສາວຕາແອະເນາະ ນີ້ສາວໂສດເບິດລະພີ່ນ້ອງ ສາວໂສດ ສາວມືສອງກັບສາວມືໜຶ່ງເນາະພີ່ນ້ອງ. ພີ່ນ້ອງ ສະບາຍດີ FC ຄືເກົ່າເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງ. ຄລິບນີ້ກໍຕໍ່ຈາກບ່າວຜູ້ໄທໄປຫານ້ອງສາວໝຶກເນາະ ຢູ່ເຮືອນຂອງນ້ອງສາວໝຶກເນາະ ແລະຕອນນີ້ບ່າວຜູ້ໄທກໍຊິເດີນທາງໄປສູ່ບ້ານຂອງນ້ອງສາວດີເນາະ ແລ້ວກໍນ້ອງສາວຕາແອະ ພີ່ນ້ອງເອີຍເນາະ. ເພາະວ່າບ່າວຜູ້ໄທໄດ້ນັດນ້ອງໄວ້ເບິດແລ້ວເນາະພີ່ນ້ອງເນາະ. ແລ້ວກະມີຜູ້ບ່າວໄຕ້ຫວັນຄົນໜຶ່ງເນາະ ມານຳບ່າວຜູ້ໄທ. ບ່າວໄຕ້ຫວັນເພິ່ນກະນັ່ງຢູ່ທີ່ເຮືອນຂອງນ້ອງສາວດີເນາະ ຢູ່ກັບນ້ອງຕາແອະ ພີ່ນ້ອງເອີຍເນາະ. ເພິ່ນວ່າຕິດໃຈສາວໆຢູ່ນີ້ເນາະພີ່ນ້ອງ. ກະເປັນຈັ່ງໃດກະໄປຮັບຊົມນຳກັນເນາະພີ່ນ້ອງເນາະ ຢູ່ທີ່ເຮືອນຂອງນ້ອງສາວດີພີ່ນ້ອງ. ແຕ່ວ່າໜຸ່ມໄຕ້ຫວັນເພິ່ນວ່າເຂົ້າກ້ອງບໍ່ໄດ້ເນາະພີ່ນ້ອງເນາະ ກະໃຫ້ເພິ່ນຢູ່ຫຼັງກ້ອງເນາະພີ່ນ້ອງ. ບ່າວໄທກຳລັງຊິເດີນທາງຂຶ້ນໄປເຮືອນນ້ອງເນາະພີ່ນ້ອງ. ໄປຕິດຕາມຢູ່ເຮືອນນ້ອງເດີພີ່ນ້ອງ. ນີ້ບ່າວໄທກະກຳລັງຂຶ້ນເຮືອນຄືເກົ່າ. ນີ້ ລົມກັບຜູ້ບ່າວ ລົມກັບຜູ້ສາວຢູ່ພີ່ນ້ອງ. ໂອ້ ບັນຊວນ ໂອ້ ອັນນີ້ກໍເປັນເຮືອນຄົວຂອງນ້ອງສາວດີເນາະພີ່ນ້ອງ. ນີ້ທີ່ປາໝຶກທີ່ບ່າວໄທຊື້ມາເນາະ ໂລກວ່າເນາະພີ່ນ້ອງ. ດຽວຈະໃຫ້ນ້ອງທຳກິນຈັກໜ້ອຍເນາະພີ່ນ້ອງເນາະ. ຮະ? 40 ນາທີ. ບໍ່ຢາກນັ່ງບໍ່ ນັ່ງໃກ້ນີ້. ອັນນີ້ກໍເປັນເຮືອນຊານຂອງນ້ອງສາວດີເນາະພີ່ນ້ອງເນາະ. ສ່ວນບ່າວໄຕ້ຫວັນເພິ່ນຍັງລົມຜູ້ສາວຢູ່ພີ່ນ້ອງເອີຍ. ແຕ່ວ່າບ່າວຜູ້ໄທມາຫາສາວດີກັບນ້ອງສາວຕາແອະເນາະພີ່ນ້ອງເນາະ. ເພາະວ່າໜຸ່ມໄຕ້ຫວັນເພິ່ນຍັງລົມສາວທີ່ເພິ່ນຖືກໃຈຢູ່ພີ່ນ້ອງເອີຍ ເພິ່ນວ່າເນາະ. ເນາະ ສະບາຍດີນ້ອງຕາແອະ. ສະບາຍດີ. ສະບາຍດີນ້ອງດີ. ສະບາຍດີ. ໂອ້ ສະບາຍດີ ສວຍນະນີ້ ງາມຫຼາຍ. ໂອ້ ມີແຕ່ຜູ້ງາມໆເນາະ. ພໍ່ແມ່ນ້ອງໄປໃສນ້ອງ? ອອກໄຮ່. ອອກໄຮ່. ໂດຍ. ນ້ອງສາວຕາແອະເດ້ ພໍ່ແມ່ໄປໃສ? ແມ່ໄປໃສ? ອອກໄຮ່. ແມ່ອອກໄຮ່ແລ້ວເນາະ. ປູກໄມ້ວິກບໍ່ນ້ອງ? ຕອນນີ້ກະມັນຈະຢາກຊິມືດໆໜ້ອຍໜຶ່ງເນາະ ກະບໍ່ມືດປານໃດເນາະພີ່ນ້ອງ. ແຕ່ວ່າຢູ່ໃນເຮືອນຄົວເນາະພີ່ນ້ອງ ເຮືອນຂອງນ້ອງສາວດີເນາະນີ້ເນາະ ເຮືອນນີ້ເນາະ. ເຮືອນຄົວນ້ອງກະເປັນຈັ່ງຊີ້ເລີຍພີ່ນ້ອງເອີຍ. ນີ້ກະເປັນແບບນີ້ລະເຮືອນຄົວ ແຕ່ວ່າເຮືອນຄົວກະພໍ່ແມ່ນ້ອງນອນຢູ່ນີ້ເນາະ. ແມ່ນ. ນອນຢູ່ນີ້ ນອນຢູ່ເຮືອນຄົວພີ່ນ້ອງເອີຍ. ເປັນຈັ່ງໃດສະຖານະ? ໂສດ. ທັງໂສດບໍ່? ໂສດຄືເກົ່າ. ໂສດຄືເກົ່າເນາະ. FC ເພິ່ນກະຄອມເມັນມາເນາະວ່າ ບໍ່ເຊື່ອວ່າຊິໂສດເນາະ ນ້ອງສາວຕາແອະ ນ້ອງສາວດີ ເພິ່ນວ່າ ໂສດແທ້ເດີ ເພິ່ນວ່າງາມ ບໍ່ເຊື່ອວ່ານ້ອງຕາແອະຊິໂສດເນາະ ເພິ່ນວ່າ. ໂສດແທ້ບໍ່ນ້ອງ? ໂສດ. FC ເພິ່ນວ່າບໍ່ຢາກເຊື່ອເນາະ ວ່າເຂົາເຈົ້າຄອມເມັນວ່າໃຫ້ໄປຖາມແທ້ໆວ່າ ນ້ອງໂສດແທ້ບໍ່? ໂສດແທ້ບໍ່ນ້ອງ? ໂສດແທ້. ໂສດແທ້ເນາະ. ບ່າວໄທກໍມາຖາມໃຫ້ FC ຄືເກົ່າລະພີ່ນ້ອງເນາະ. ແຕ່ວ່າສ່ວນນ້ອງດີກະ FC ກະຄືຊິຮູ້ແຫຼະເນາະວ່ານ້ອງໂສດ ແຕ່ວ່າເປັນແມ່ຮ້າງລູກໜຶ່ງເນາະນ້ອງເນາະ. ໂດຍ ແມ່ນ. ເພິ່ນກະ ບາງ FC ກະຖາມເພິ່ນວ່າຢາກໄດ້ WhatsApp ຢາກໄດ້ LINE ຂອງນ້ອງສາວດີເນາະ ເພິ່ນວ່າສົນໃຈແມ່ຮ້າງລູກໜຶ່ງ ກະເພິ່ນກະສົນໃຈເນາະ. ແຕ່ວ່າບ່າວໄທເອົາເຟສເອົາຫຍັງໃຫ້ແລ້ວພີ່ນ້ອງເອີຍເນາະ. ຜູ້ບາງຄົນກະຕິດຕໍ່ບໍ່ໄດ້ ຄືນ້ອງສາວຕາແອະກະ ເພິ່ນພິມພາສາລາວບໍ່ເປັນເນາະພີ່ນ້ອງ ເພາະວ່າເພິ່ນພິມແລ້ວມັນບໍ່ເດ້ງຂຶ້ນມາພີ່ນ້ອງເອີຍເນາະ. ກະຍາກທີ່ຈະ ຕິດຕໍ່ຫາກັນຍາກເນາະພີ່ນ້ອງເນາະ. ແຕ່ວ່າເປີດໃຈໃຫ້ໜຸ່ມໂສດລົມຢູ່ບໍ່ນ້ອງແຕ? ເປີດໃຈ. ເປີດໃຈຢູ່ເນາະ. ພີ່ນ້ອງ ຖ້າວ່າ FC ຢາກມາຫາຢູ່ໃນເຮືອນຂອງນ້ອງໄດ້ບໍ່ນ້ອງ? ໄດ້. ໄດ້ເນາະ. ນ້ອງສາວດີເດ້ ໄດ້ບໍ່ນ້ອງ? ໄດ້. ຖ້າ FC ວ່າຊິມາຫາເຖິງທີ່ນີ້ກໍໄດ້ເນາະນ້ອງເນາະ. ໂດຍ ແມ່ນແຫຼະ. ຄັນວ່າ FC ຊິມາຫາກໍແຮ່ງດີ. ແຮ່ງດີເນາະ. ໂດຍ ແມ່ນ. ຄືເຂົາເຈົ້າມາພັກມານອນຢູ່ເຮືອນນີ້ກໍໄດ້ບໍ່? ໄດ້. ໄດ້ເນາະ. ແຕ່ວ່ານອນຄົນດຽວເດ້ເນາະ. ແມ່ນ. ບໍ່ໄດ້ນອນນຳເດ້ນ້ອງເນາະ. ຄືມາພັກນີ້ມາພັກເຊົາໄດ້ເນາະນ້ອງເນາະ. ແມ່ນ. ແບບວ່າພັກເຊົາຢູ່ໃນເຮືອນຂອງນ້ອງ ນ້ອງກໍໄດ້ເນາະພີ່ນ້ອງເນາະ. ເພິ່ນວ່າຈັ່ງຊັ້ນເນາະພີ່ນ້ອງ. ພີ່ນ້ອງ ເວົ້າເປັນຕາຢາກມາພັກເຊົາຢູ່ພີ່ນ້ອງເອີຍ. ແຕ່ບ່າວຜູ້ໄທນີ້ມາຕະຫຼອດຢູ່ ແຕ່ວ່າຍັງບໍ່ເຄີຍພັກເຊົາຈັກເທື່ອເນາະພີ່ນ້ອງເນາະ. ນ້ອງແຕະ ມື້ຄືນນີ້ບໍ່ມີຜູ້ບ່າວມາຫຼິ້ນນຳບໍ່? ບໍ່. ບໍ່ມີ. ໂອ້ ຈັກມື້ແລ້ວຜູ້ບ່າວບໍ່ມາ? ອາທິດໜຶ່ງແລ້ວ. ອາທິດໜຶ່ງແລ້ວ. ບໍ່ມີຜູ້ບ່າວຊ້ຳ. ບໍ່ມີຜູ້ບ່າວຊ້ຳມາຫຼິ້ນນຳ. ແມ່ນ. ໂອ້ ນ້ອງດີເດ້ສະ? ຄືກັນ ຂ້ອຍແຮ່ງໄດ້ເດືອນໜຶ່ງແລ້ວ. ໄດ້ເດືອນໜຶ່ງແລ້ວເຈົ້າ. ໂອ້ ແມ່ນ. ບໍ່ມີຜູ້ບ່າວມາຫຼິ້ນນຳບໍ່ນ້ອງ? ມີ. ສ່ວນຫຼາຍແມ່ນຜູ້ບ່າວນີ້ຢູ່ແຖວໃດມາຫຼິ້ນນຳນ້ອງ? ຈຸບ້ານ ອັນນັ້ນ ບ້ານຄຸນຊີ ບ້ານໂລະ. ຄຸນຊີ ບ້ານໂລະ. ແມ່ນ. ນ້ອງນີ້ເດ້ສະ ບ້ານໃດ? ຫຼາຍເນາະ. ຫຼາຍບໍ່? ຫຼາຍບ້ານ. ຫຼາຍບ້ານ. ຜູ້ສາວໂສດນີ້ ຜູ້ສາວໂສດແບບບໍ່ແມ່ນແມ່ຮ້າງນີ້ຄືຊິຫຼາຍເນາະ. ຫຼາຍຢູ່ ແຕ່ວ່າບໍ່ແມ່ນແຟນນ້ອງ. ບໍ່ແມ່ນ. ເຂົາມາຫຼິ້ນຊື່ໆ. ມາຫຼິ້ນຊື່ໆ ເຂົາບໍ່ໄດ້ມາ. ແມ່ນ. ເຂົາເຫັນເຮົາຂີ້ຮ້າຍເຂົາກໍລົງເລີຍເດ້. ເຫັນຂີ້ຮ້າຍແລ້ວລົງ. ແມ່ນ. ເວົ້າ ຂີ້ຮ້າຍບໍ່ນ້ອງນີ້? ຂີ້ຮ້າຍ. ບັກງາມໆນີ້ວ່າຂີ້ຮ້າຍພີ່ນ້ອງ. ງາມເດ້ນ້ອງ. ນ້ອງວ່າຄືນ້ອງຂີ້ຮ້າຍ ບໍ່ແມ່ນຂີ້ຮ້າຍນີ້. ມື້ນີ້ຊິນ້ອງຢູ່ເຮືອນເບິດມື້ຕິ? ແມ່ນ. ມື້ນີ້ບ່າວໄທຊິເຮັດເປັນ EP EP ໄປເນາະພີ່ນ້ອງ ເຮັດເປັນຊັອດໄປເນາະພີ່ນ້ອງ. ເພາະວ່າຖ້າເຮັດຄລິບເປັນ EP ດຽວມັນກະຍາວເກີນໄປເນາະພີ່ນ້ອງ. ຊິເບິ່ງວິຖີຊີວິດຂອງນ້ອງໆນີ້ລະ ຢູ່ໃນມື້ນີ້ເນາະພີ່ນ້ອງ. ເພາະວ່າບ່າວໄທພາ FC ຈາກໄຕ້ຫວັນເນາະ ປະເທດໄຕ້ຫວັນ ເພິ່ນມາຫຼິ້ນນຳຫຼາຍມື້ເລີຍເນາະ ເນາະ ມາເນາະ. ແມ່ນ. ເພິ່ນກະໃຈອີ່ຫຼີເນາະ ເພິ່ນກະຫຼ້ອຍເນາະ ມາກະມີຂອງຕ້ອນຂອງຫຍັງມາໃຫ້ນ້ອງໆນີ້ລະພີ່ນ້ອງ. ກະເລັກໆນ້ອຍໆນຳກັນນີ້ແຫຼະ ມາຫຼິ້ນມາກິນນຳກັນເນາະພີ່ນ້ອງເນາະ. ໂອ້ ເພິ່ນກະຫຼ້ອຍແຮງເດ້ພີ່ນ້ອງເອີຍ. ນ້ອງໄດ້ຕິບຈາກໜຸ່ມໄຕ້ຫວັນຢູ່ບໍ່? ເຄີຍໄດ້ຢູ່ບໍ່? ບໍ່ໄດ້. ຍັງບໍ່ໄດ້ບໍ່? ນ້ອງສາວດີໄດ້ແລ້ວບໍ່? ໄດ້ແລ້ວ ແສນໜຶ່ງ. ໄດ້ແລ້ວບໍ່? ໂດຍ. ພີ່ນ້ອງເອີຍ ມື້ນີ້ຊິໃຫ້ໜຸ່ມໄຕ້ຫວັນເພິ່ນໃຫ້ຕິບນ້ອງອີກເນາະ ມື້ນີ້ເນາະ. ເບິ່ງ ຊິບອກວ່າໃຫ້ຕິບຫຼາຍໆເພິ່ນນະ. ໂອ້ ພີ່ນ້ອງເອີຍ ກະຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ມີແຕ່ບ່າວໄທມາຖາມ ມາຕາມ FC ເນາະ ຄອມເມັນ ແລ້ວກະແຊັດຫາບ່າວໄທເນາະ ວ່າຢາກໃຫ້ມາຖາມນ້ອງໆເນາະ ວ່າເປັນຈັ່ງໃດຈັ່ງໃດເນາະ. ແຕ່ລະ EP ແມ່ນບ່າວໄທມາຖ່າຍ ແມ່ນບ່າວໄທຈະມາຖາມຕາມ FC ຄອມເມັນເນາະພີ່ນ້ອງເນາະ. ຖ້າ FC ສົນໃຈແບບເລື່ອງໃດເນາະ ຢາກໃຫ້ບ່າວຜູ້ໄທຖ່າຍແບບໃດກ່ຽວກັບຊີວິດຂອງນ້ອງໆນີ້ລະ ແຕ່ບ່າວຜູ້ໄທຊິມາຖ່າຍຖາມເນາະ ວ່າເຂົາເຈົ້າເຮັດແບບໃດເນາະ ວິຖີຊີວິດເຂົາເຮັດແບບໃດເນາະ ກະຄອມເມັນຖາມໄດ້ເນາະພີ່ນ້ອງເນາະ. ແລ້ວກະບ່າວຜູ້ໄທຊິເຮັດເປັນຄອນເທັນໄປເນາະພີ່ນ້ອງເນາະ. ຖ້າວ່າ FC ເພິ່ນສົນໃຈຢາກຕິດຕໍ່ຫານີ້ ມີແຕ່ຕິດຕໍ່ທາງເຟສເນາະນ້ອງເນາະ. ແມ່ນ. ມີແຕ່ເຟສຢ່າງດຽວເນາະ. ແມ່ນ. ເພາະວ່າເຟສນ້ອງກໍເປັນພາສາລາວເນາະພີ່ນ້ອງ. ບາງ FC ກະສົ່ງເຟສໄປໃຫ້ ກະເຂົາເຈົ້າຄົ້ນຫາບໍ່ເຫັນ ມັນບໍ່ຂຶ້ນ. ບາງທີກະເຂົາພິມບໍ່ເປັນ ເຂົາເຈົ້າວ່າເນາະ. ເພາະວ່າເຟສຂອງນ້ອງມັນເປັນພາສາລາວເນາະພີ່ນ້ອງ ແລະຈະຄົ້ນຫາກັນຍາກເນາະ. ທາງ FC ເພິ່ນກະ ເພິ່ນຄົ້ນພາສາລາວບໍ່ເປັນ. ນ້ອງຫຼິ້ນແອັບບໍ່? ຫຼິ້ນ. ນ້ອງຫຼິ້ນແອັບບໍ່? ໂອ້ ແລ້ວນ້ອງສົ່ງເບີໃຫ້ອ້າຍເດີ ແລ້ວອ້າຍຊິເອົາເບີແອັບ ເພາະວ່າ FC ເຂົາຖາມຫຼາຍແລ້ວ ອ້າຍສົ່ງໄປໃຫ້ເຂົາຕະຫຼອດແລ້ວມັນຍາກ. ສົ່ງເຟສນະ ເຂົາເຈົ້າວ່າພິມມັນບໍ່ຂຶ້ນ. ແລ້ວອ້າຍຊິເອົາເບີແອັບນ້ອງໄວ້ ແລ້ວກະຖ້າ FC ທ່ານໃດສົນໃຈເນາະພີ່ນ້ອງ ກະມີແຕ່ທັກຫາບ່າວຜູ້ໄທ ບ່າວຜູ້ໄທຊິເອົາເບີ WhatsApp ເນາະ ຂອງນ້ອງຕາແອະໃຫ້ເນາະພີ່ນ້ອງ ທີ່ FC ຕິດຕໍ່ຫານ້ອງຕາແອະບໍ່ໄດ້ເນາະພີ່ນ້ອງ. ນ້ອງແບບພໍ່ແມ່ນ້ອງນອນຢູ່ນີ້ນີ້ ນ້ອງຊາຍນ້ອງອັນນັ້ນເດຊະ ນ້ອງເຂົານອນຢູ່ໃສ? ໄປນອນເຮືອນໝູ່. ໂອ້ ສະແດງວ່າເຂົາເຈົ້າບໍ່ໄດ້ນອນຢູ່ນີ້ ຢູ່ໃນເຮືອນນ້ອງ? ແມ່ນ. ໂອ້ ນອນເຮືອນໝູ່ເລີຍ. ໂດຍ. ສະແດງວ່າພໍ່ແມ່ນອນຢູ່ນີ້ ແລ້ວກໍນ້ອງນອນຢູ່ໃນກັບລູກ. ແມ່ນ. ແລະສ່ວນນ້ອງຂອງນ້ອງຫາໄປນອນຢູ່ເຮືອນໝູ່. ແມ່ນ. ໂອ້ ບັດນ້ອງຕາແອະບໍ່ໄດ້ນອນນຳແມ່ບໍ່ຊະ? ບໍ່. ຢາກໄດ້ຜູ້ບ່າວເລີຍເນາະ ແຕ່ຕ້ອງມານອນນຳໝູ່ເນາະ. ແມ່ກໍມີຜູ້ບ່າວ ລູກກໍມີຜູ້ບ່າວ. ຮະ? ແມ່ກໍຊິລົມຜູ້ບ່າວຄືກັນ. ໂອ້ ແມ່ກໍຢາກລົມຜູ້ບ່າວ. ແມ່ນ. ມີຢູ່ບໍ່ຄົນມາລົມຜູ້ບ່າວ? ມີ. ມີຄົນມາລົມແມ່ນ້ອງ? ມີ. ໂອ້ ເພາະວ່າແມ່ ແມ່ກິນເບຍ. ແມ່ເຈົ້າຫະ? ແມ່ນ. ໂອ້ ພີ່ນ້ອງ ແມ່ຂອງສາວຕາແອະນີ້ ເພິ່ນກໍເປັນແມ່ໝ້າຍເນາະ. ແມ່ນ. ຜົວເສຍ ແມ່ຂອງນ້ອງຕາແອະນີ້ເນາະ ແລະນ້ອງກໍຊິນອນຢູ່ເຮືອນກໍບໍ່ໄດ້ເນາະ ເພາະວ່າມີຜູ້ບ່າວຊິມາລົມແມ່ເພິ່ນເນາະ ແມ່ນບໍ່ນ້ອງ? ແມ່ນ ເລີຍໄປນອນເຮືອນໝູ່. ໂອ້ ແມ່ກໍຈະໄດ້ຜູ້ບ່າວເນາະ. ແມ່ນ. ນ້ອງກໍຈະໄດ້ຜູ້ບ່າວ ກໍເລີຍແຍກກັນນອນ. ແມ່ນ. ບໍ່ຢາກໃຫ້ອັນລູກເຫັນເນາະ. ເອີ ນ້ອງກໍບໍ່ຢາກໃຫ້ແມ່ເຫັນເນາະ. ພີ່ນ້ອງເອີຍ ເຂົາເຈົ້າຈະເປັນແບບນີ້ແຫຼະພີ່ນ້ອງ ໜຸ່ມແບບຜູ້ສາວໂສດນີ້ ສ່ວນຫຼາຍແຫຼະໄປນອນນຳກັນເນາະນ້ອງເນາະ. ແມ່ນ. ເອີ ພີ່ນ້ອງ ຂ້ອຍສີ່ຄົນນອນນີ້ໂສດເບິດ. ໂສດເບິດເລີຍ ທັງໂສດທັງສົດ. ແມ່ນ. ຮະ ຜູ້ໃດບໍ່ໂສດ? ໂສດເບິດ. ໂສດເບິດເລີຍ. ເອີ ນ້ອງໂສດ ນ້ອງທີ່ໂສດລ້ານເປີເຊັນ. ແມ່ນ. ໂສດລ້ານເປີເຊັນເລີຍນ້ອງນີ້. ແມ່ນ. ນ້ອງດີໄດ້ໂສດຈັກເປີເຊັນ? 50. 50 ເປີເຊັນ 50 ເປີເຊັນເນາະ ເຄິ່ງໜຶ່ງ. ແມ່ນໆ ເພາະວ່ານ້ອງມີລູກໜຶ່ງແລ້ວເນາະ ກໍໂສດເຄິ່ງໜຶ່ງພີ່ນ້ອງ 50 ເປີເຊັນເພິ່ນເນາະ. ແຕ່ສ່ວນນ້ອງສາວຕາແອະນີ້ລ້ານເປີເຊັນເພິ່ນເນາະ. ນ້ອງຍັງບໍ່ເຄີຍມີຜູ້ບ່າວບໍ່ນ້ອງ? ບໍ່ ບໍ່ເຄີຍ. ບໍ່ເຄີຍລົມຜູ້ບ່າວບໍ່? ແມ່ນ. ຫາກໍໄດ້ໂທລະສັບເດ້. ຫາກໍໄດ້ໂທລະສັບ. ແມ່ນ. ແຕ່ເຄີຍຈັບຜູ້ບ່າວຢູ່ຕິ? ບໍ່ເຄີຍ. ຮະ ມີແຕ່ຜູ້ບ່າວຈັບນ້ອງ. ເອີຍ. ຮະ ບໍ່ເຄີຍ. ເຂົາໄປຫຼິ້ນແລ້ວ ເຂົາເຫັນເຮົາແບບວ່າຂີ້ຮ້າຍ ເຂົາກໍລົມ. ອໍ ເຂົາເຫັນຂີ້ຮ້າຍ ເຂົາຂຶ້ນມາ ເຂົາຂຶ້ນຢູ່. ຂຶ້ນແລ້ວ ເຫັນເຮົາແລ້ວລົງ. ເຂົາເຫັນແລ້ວລົງ. ເອີ. ອໍ ແຕ່ຕົວຢ່າງວ່າຜູ້ບ່າວຂຶ້ນມາລົມນີ້ ແຕ່ລະເທື່ອນີ້ເຂົາຂຶ້ນເຮືອນເລີຍບໍ່? ເຂົາຂຶ້ນເຮືອນເລີຍ. ຂຶ້ນເຮືອນແລ້ວແບບເຂົາຕ້ອງເບິ່ງຜູ້ບ່າວກ່ອນເນາະ ເບິ່ງຜູ້ສາວກ່ອນເນາະ. ແມ່ນ. ຄັນເຂົາຖືກໃຈນີ້ ເຂົາຢູ່ບໍ່? ເຂົາຢູ່. ຄັນບໍ່ຖືກໃຈນີ້ເຂົາລົງເລີຍ. ລົງເລີຍ. ໂອ້ ແບບນັ້ນນະພີ່ນ້ອງເອີຍເນາະ. ໂອ້ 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 ແປກໆ ພີ່ນ້ອງເນາະ. ຄິດວ່າຂຶ້ນມາແລ້ວຕ້ອງໄດ້ລົມ ສະແດງຂຶ້ນນີ້ເຂົ້າຢູ່ຫ້ອງເລີຍ ດຶງຊຸນ້ອງນອນ. ອັນນັ້ນແຟນເນາະ. ໂອ້ ອັນຜູ້ເຂົ້າຫ້ອງນີ້ຕ້ອງເປັນແຟນ. ແມ່ນ. ເຄີຍລົມກັນແລ້ວເນາະ? ບໍ່ ເຫັນໝູ່ເນາະ. ເອີ ເຫັນໝູ່ເນາະ. ເອີ ສະແດງວ່ານ້ອງຍັງບໍ່ເຄີຍເນາະ. ບໍ່ເຄີຍ. ແຕ່ວ່າຄັນມີ ນ້ອງມີແຟນແບບຜູ້ບ່າວເຂົ້າມາຫຼິ້ນນີ້ ຊຸມວ່ານ້ອງມີນີ້ ນ້ອງກໍເຂົ້າໄດ້ແມ່ນບໍ່? ແມ່ນ. ໂອ້ ຕ້ອງເຂົ້າໄດ້ຄືກັນເນາະພີ່ນ້ອງເນາະ ແຕ່ວ່າຕ້ອງເປັນແຟນ ຕ້ອງເຄີຍລົມກັນດົນໆເນາະ. ແມ່ນ. ພີ່ນ້ອງ ບໍ່ແມ່ນວ່າຊິມາມື້ນີ້ກໍຊິເຂົ້າສອງຕໍ່ສອງຢູ່ຫ້ອງໂລດ ບໍ່ໄດ້ເນາະ. ບໍ່ໄດ້. ຕ້ອງແບບດົນໆກ່ອນ ປະມານທິດສອງທິດເນາະ. ແມ່ນ. ພີ່ນ້ອງເອີຍ ເອົາ ພີ່ນ້ອງ ບ່າວໄທກະຖາມມາຫຼາຍແລ້ວພີ່ນ້ອງເນາະ ຢ້ານນ້ອງເມື່ອຍແດ່ພີ່ນ້ອງເອີຍ. ບ່າວໄທກະຖາມນ້ອງຕາມ FC ຢາກໃຫ້ຖາມລະພີ່ນ້ອງເນາະ. ນ້ອງນີ້ໂສດ ນີ້ໂສດລ້ານເປີເຊັນເນາະ 100 ເປີເຊັນເນາະ. ແມ່ນ. ນ້ອງສາວດີ ທັງໂສດ ທັງໂສດ ທັງສົດ ສົດນີ້ລ້ານເປີເຊັນ ໂສດນີ້ 100 ເປີເຊັນເນາະ. ແມ່ນ. ໂສດ 100 ເປີເຊັນ ແຕ່ສົດນີ້ລ້ານເປີເຊັນ ພີ່ນ້ອງເອີຍ. ນ້ອງສາວຕາແອະເນາະ ນີ້ສາວໂສດເບິດລະພີ່ນ້ອງ ສາວໂສດ ສາວມືສອງກັບສາວມືໜຶ່ງເນາະພີ່ນ້ອງ ນະ ພີ່ນ້ອງ. ບ່າວຜູ້ໄທກະຕາມນັ້ນລະພີ່ນ້ອງເອີຍເນາະ. ບ່າວຜູ້ໄທກະຊິຂໍປິດຄລິບເນາະ ແລ້ວກະຊິລານ້ອງໆເພິ່ນຢູ່ໃນບ້ານນ້ອງນີ້ລະພີ່ນ້ອງເນາະ ເພາະວ່າບ່າວຜູ້ໄທຊິເຮັດເປັນ EP EP ໄປເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊກົດຕິດຕາມທາງຊ່ອງ YouTube ບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີເນາະ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ບາຍບາຍ FC ແນ່ເນາະ. ບາຍບາຍ. ບາຍບາຍ. ຈຸບໆເບິ່ງ ເປັນຢູ່ບໍ່? ຈຸບມາ. ພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງ.